ຫາກຜູ້ໃດຮູ້ຈັກ ຫຼືວ່າພົບເຫັນທ້າວພົນ ເປັນຄົນເມືອງທ່າວັງທອງ ແຂວງສະຫວັນນະເຂດ ເຊິ່ງວ່າຕອນນີ້ແມ່ນວ່າຊິບໍ່ບອກຊື່ບ້ານ ເພາະວ່າຮູ້ຈັກເບິດທັງຊື່ພໍ່ຊື່ແມ່ ແລ້ວກໍຊື່ບ້ານຊື່ເມືອງຕ່າງໆເນາະ. ອັນນີ້ກໍຊິບອກຕັ້ງແຕ່ຊື່ເມືອງ ເວົ້າລວມໆກ່ອນເນາະ ແລ້ວກໍຊິເບລີໜ້າໄວ້ກ່ອນ ເນື່ອງຈາກວ່າຜູ້ກ່ຽວນີ້ແມ່ນວ່າໄປລັກຂອງ ຫຼືໄປຂະໂມຍຂອງນາຍຈ້າງຢູ່ປະເທດໄທເນາະ. ເຊິ່ງວ່າຜູ້ເດືອດຮ້ອນກໍຄືຜູ້ທີ່ໄປຝາກລາວເຮັດງານນັ້ນແຫຼະ ລາວໂທມາຂໍຄວາມຊ່ວຍເຫຼືອໃຫ້ປະກາດໃຫ້ແດ່ ເພາະວ່າລາວຊິເດືອດຮ້ອນ ລາວຊິໄດ້ຮັບຜິດຊອບແທນ ເພາະວ່າລາວເປັນຄົນໄປຝາກ ລາວມາຂໍຄວາມຊ່ວຍເຫຼືອນັ້ນນະ. ແລະກໍເປັນເລື່ອງຈິງຂ່າວຈິງເດີພີ່ນ້ອງ ແລ້ວກໍມີເອກະສານການແຈ້ງຄວາມ ແລ້ວກໍມີຄລິບວິດີໂອຄັກແນ່ເນາະ. ຖ້າຫາກຜູ້ໃດເປັນຍາດຕິພີ່ນ້ອງ ຫຼືວ່າຮູ້ຈັກເປັນໝູ່ເປັນຄູ່ ເປັນເອື້ອຍເປັນນ້ອງ ເປັນໃຜກໍຕາມແຕ່ທີ່ຮູ້ຈັກກັນກັບທ້າວພົນນີ້ແຫຼະ ກໍແມ່ນໃຫ້ບອກໃຫ້ຕັກໃຫ້ເຕືອນລາວແດ່ ຫຼືວ່າຕົວທ້າວພົນເອງ ຕົວຜູ້ກ່ຽວເອງທີ່ວ່າໄດ້ມາເຫັນຄລິບນີ້ເນາະ ສິ່ງທີ່ເຈົ້າທຳໄປນະມັນບໍ່ຖືກເດີນ້ອງຊາຍ ໃຫ້ເຈົ້າກັບຕົວກັບໃຈ ເພາະວ່ານາຍຈ້າງຕອນນີ້ເພິ່ນກໍໃຈດີຢູ່ ເພິ່ນຊິຖອນແຈ້ງຄວາມ ເພາະວ່າຕອນນີ້ເພິ່ນໄປແຈ້ງຄວາມໄວ້. ຖ້າຫາກວ່າ นะครับผมเนาะ ແຮງງານລາວສ້າງວີລະກຳໄວ້ອີກແລ້ວພີ່ນ້ອງເນາະ ໄປລັກເລັກຂະໂມຍນ້ອຍເນາະ ຂອງເຈົ້ານາຍນະພີ່ນ້ອງເນາະ ເປັນໂທລະສັບ ຫຼືວ່າເຂົ້າຂອງທີ່ມີຄ່າຂອງເຈົ້ານາຍນະພີ່ນ້ອງ. ແລ້ວສຸດທ້າຍຄົນທີ່ເດືອດຮ້ອນກໍຕ້ອງຄົນທີ່ຫາງານໃຫ້ ຄົນທີ່ໄປຝາກເຮັດງານຫັ້ນລະພີ່ນ້ອງ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນนะครับผมเนาะ วันนี้ก็มาอยู่ในช่องบ่าวลำ Channel เช่นเก่าเช่นเคยนะครับผมเนาะ ล่าสุดนะครับพี่น้อง ແຮງງານລາວນະພີ່ນ້ອງເນາະ ໄປສ້າງວີລະກຳໄວ້ອີກແລ້ວພີ່ນ້ອງນະ ໄປຂະໂມຍนะครับผมเนาະ ໄປລັກຂອງເຈົ້ານາຍພີ່ນ້ອງ ໄປລັກຂອງທີ່ມີຄ່ານະພີ່ນ້ອງ ເປັນໂທລະສັບ นะครับผมເນາະ ຊຶ່ງໃນໂທລະສັບເນາະ ກໍຄືທີ່ຮູ້ນະເນາະ ກໍຄືສ່ວນມາກກະຈະເກັບຂໍ້ມູນนะครับເນາະ ເກັບຂໍ້ມູນງານເນາະ ໃນໂທລະສັບພີ່ນ້ອງ ຄືທຸກວັນນີ້ນະ. ແລ້ວລ່າສຸດนะครับผมເນາະ ເຈົ້ານາຍກໍໄດ້ໄປແຈ້ງຄວາມໄວ້ແລ້ວພີ່ນ້ອງ. ຄືບ່າວລຳກໍບໍ່ເຂົ້າໃຈຄືກັນນະ ເປັນຫຍັງຕ້ອງໄປລັກ ຕ້ອງໄປເລັມເອົາພີ່ນ້ອງ ຄືມັນບໍ່ຈະເລີນດອກພີ່ນ້ອງ ມັນບໍ່ດີດອກນະ. ບ່າວລຳກໍເວົ້າຕະຫຼອດເນາະ ໃນເລື່ອງຂອງການລັກເລັກຂະໂມຍນ້ອຍ ບໍ່ວ່າຊິເປັນຂອງໃຜກໍແລ້ວແຕ່ນະ ມັນບໍ່ດີດອກນະ. ຢາກໄດ້ກໍຫາເກັບເງິນຊື້ເອົາພີ່ນ້ອງ ໂທລະສັບມັນບໍ່ພໍເທົ່າໃດດອກນະ ມັນບໍ່ເໜືອບ່າກວ່າແຮງດອກนะครับເນາະ ລາຄາ 7-8 ພັນກໍມີนะครับผมເນາະ ລາຄາຫຼັກໝື່ນກໍມີນະ ເອົາຕາມລຸ້ນนะครับผมເນາະ ຖ້າຢາກໄດ້ພີ່ນ້ອງນະ. ແລ້ວໃນເມື່ອເຈົ້ານາຍໃຫ້ໂອກາດພີ່ນ້ອງໄດ້ຮັບເຂົ້າມາເຮັດການເຮັດງານ ເປັນຫຍັງຕ້ອງໄປເຮັດແບບນີ້? ອັນນີ້ບ່າວລຳກໍບໍ່ເຂົ້າໃຈຄືກັນນະ ບໍ່ເຂົ້າໃຈກັບຄົນທີ່ລັກເລັກຂະໂມຍນ້ອຍ ເປັນຫຍັງຕ້ອງໄປລັກຂອງເຂົາ นะครับ ທັງໆທີ່ເຂົາໃຫ້ໂອກາດຮັບເຂົ້າມາເຮັດການເຮັດງານ ໄປຂະໂມຍຂອງເຂົາ ແລ້ວຄົນທີ່ພາເຂົາໄປຝາກເຮັດງານພີ່ນ້ອງ ເຂົາກະເສຍໄປນຳອີກ. ນີ້ລະພີ່ນ້ອງ ຄືບ່າວລຳຈະເວົ້າແບບນີ້ເລີຍນະ ເປັນຫຍັງແບບຫຼາຍໆຄົນທີ່ແບບວ່າໃຫ້ບ່າວລຳຫາງານໃຫ້ເນາະ ບ່າວລຳເປັນຫຍັງຄືບໍ່ຢາກຫາງານໃຫ້ພີ່ນ້ອງ ຍ້ອນຢ້ານແບບນີ້ລະພີ່ນ້ອງ. ເພາະວ່າຖ້າເຂົາໄປເຮັດໃນສິ່ງທີ່ບໍ່ດີມານະ ຜົນກະທົບກໍຄືຕົວຂອງເຮົາເອງພີ່ນ້ອງນະ. ແລ້ວໃນເມື່ອເຂົາໃຈດີ ໃນເມື່ອເຂົາໂອກາດພີ່ນ້ອງ ນີ້ເນຍ ເຈົ້ານາຍໄປແຈ້ງຄວາມກໍຈິງ ແຕ່ວ່າເຈົ້ານາຍຍັງໃຫ້ໂອກາດຢູ່ ຂໍພຽງແຕ່ວ່າເອົາໂທລະສັບມາຄືນພີ່ນ້ອງ ເອົາໂທລະສັບມາຄືນແລ້ວ ເຈົ້ານາຍກໍຊິໄປຖອນແຈ້ງຄວາມໃຫ້. ໃຫ້ເຂົາດີສ່ຳໃດພີ່ນ້ອງ ເຈົ້ານາຍເຖົ້າແກ່ ໃຫ້ເຂົາດີສ່ຳໃດ ເຂົາໃຫ້ໂອກາດສ່ຳໃດນະ ຕັ້ງແຕ່ເລີ່ມຕົ້ນທີ່ວ່າເຂົາຮັບເຂົ້າມາທຳງານ ເຂົາໃຫ້ໂອກາດເຈົ້າແລ້ວ ໃນເມື່ອເຈົ້າໄດ້ຮັບໂອກາດ ເປັນຫຍັງເນາະ ຄືບໍ່ຮັກສາໂອກາດນັ້ນໄວ້ດີໆ? ເພາະວ່າທຸກວັນນີ້ຄົນທີ່ຫາງານກໍມີຫຼາຍ ແລ້ວຖ້າວ່າໄປເຮັດແບບນີ້ນະ ມັນເສຍໄປເບິດ ພີ່ນ້ອງ ແຮງງານລາວທີ່ວ່າຊື່ສັດ ຫາເງິນດ້ວຍສຸດຈະລິດ ຫາເງິນດ້ວຍບໍລິສຸດ ນີ້ລະ ມັນຊິເຮັດໃຫ້ຄົນອື່ນນະເສຍໄປນຳພີ່ນ້ອງ. ແລ້ວສຸດທ້າຍ ເອົ້າ ໃນເມື່ອມັນເປັນຂ່າວໂດ່ງດັງອອກໄປແລ້ວ ພີ່ນ້ອງ ບໍ່ມີຜູ້ໃດນະຢາກມາຮັບໄປນີ້. ໂອ້ຍ ຄືຈັ່ງເມື່ອເດືອນ 2 ເດືອນກ່ອນເນາະ ທີ່ວ່າ ອັນນັ້ນກໍເປັນແມ່ບ້ານເນາະ ເປັນແມ່ບ້ານສາວລາວນັ້ນກໍໄດ້ ໄປຂະໂມຍຂອງ ໄປຂະໂມຍເງິນເນາະ ນຳເຈົ້ານາຍຫັ້ນລະພີ່ນ້ອງເນາະ ເຊິ່ງເຈົ້ານາຍກໍເປັນດາລານະພີ່ນ້ອງ. ນີ້ລະ ແລ້ວຕໍ່ມາກໍມີຂຶ້ນມາອີກພີ່ນ້ອງ ມັນກໍມີມາເລື້ອຍໆ. ຢ່າໄປເຮັດແບບນັ້ນພີ່ນ້ອງ ຢ່າໄປລັກເລັກຂະໂມຍນ້ອຍນະ ມັນບໍ່ຈະເລີນ ມັນບໍ່ລອດ. ທຸກວັນນີ້ນະ ຍິ່ງມາຢູ່ບ້ານເພິ່ນເມືອງເພິ່ນນະ ເພິ່ນໃຫ້ໂອກາດ ໃຫ້ເຂົ້າມາເຮັດການເຮັດງານ ມັນກໍດີສ່ຳໃດແລ້ວ ມີວຽກເຮັດງານທຳນະ ມັນດີສ່ຳໃດແລ້ວ. ໃຫ້ ຖ້າຊິເຮັດຫຍັງກໍລອງຄິດດີໆນະ ກັບທີ່ວ່າຄົນທີ່ເອົາເຈົ້າມາຝາກເຮັດການເຮັດງານນະ ເຂົາຊິເດືອດຮ້ອນໄປນຳບໍ່? ເຂົາອຸດສ່າຫວັງດີຫາການຫາງານໃຫ້ ແລ້ວມື້ໜຶ່ງນະ ເທົ່າກັບວ່າໄປທຳຮ້າຍເຂົາອະ ພີ່ນ້ອງ. ນີ້ແຫຼະ ຄືບ່າວລຳກໍຢາກຝາກໄປເຖິງແຮງງານລາວເຮົາທຸກຄົນເນາະ ບໍ່ຢາກໃຫ້ເຮັດແບບນີ້ລະພີ່ນ້ອງ ບໍ່ຢາກໃຫ້ເຮັດ. ຫາເງິນ ຕັ້ງໃຈຫາເງິນດ້ວຍຄວາມບໍລິສຸດ ເຖິງຊິໄດ້ໜ້ອຍ ແຕ່ກໍຈົ່ງພູມໃຈໃນສິ່ງທີ່ຕົວເອງເຮັດໄດ້ ເພາະວ່າຫາໄດ້ມາດ້ວຍເຫື່ອແຮງ ດ້ວຍກຳລັງ. ເຖິງວ່າຊິໄດ້ໜ້ອຍ ແຕ່ກໍຕ້ອງພູມໃຈກັບໃນສິ່ງທີ່ໄດ້ ຄ່ອຍເກັບເລັກປະສົມນ້ອຍ ດຽວວັນໜຶ່ງມັນຫາກຊິໄດ້. ໂທລະສັບລ້ານເຄື່ອງ ມັນບໍ່ຍາກ ມັນບໍ່ເໜືອບ່າກວ່າແຮງພີ່ນ້ອງ ລາຄາສ່ຳນັ້ນເອງ. ຫຼັກພັນກໍມີ ຫຼັກໝື່ນກໍມີ ມີກຳລັງເທົ່າໃດກໍເອົາສ່ຳນັ້ນ ຢ່າໄປລັກເອົາຂອງຄົນອື່ນ ມັນບໍ່ດີ ມັນເສຍ ຖືກຈັບຖືກຈ່ອງມາກໍເສຍເວລາອີກ. ຢ່າໄປເຮັດພີ່ນ້ອງ ບ່າວລຳຂໍຝາກເຖິງເລີຍນະ ຂໍຝາກເຖິງແຮງງານລາວເຮົາທຸກຄົນພີ່ນ້ອງ ຖ້າມາຫາເງິນກະຕັ້ງໃຈຫາເງິນຊະ ຢ່າໄປລັກເລັກຂະໂມຍນ້ອຍ ມັນເສຍໄປເບິດ ມັນເສຍພາບພົດ ມັນເສຍ ຄືຕອນນີ້ນະ ທາງແຮງງານ ພີ່ນ້ອງຊາວໄທເນາະ ຂາດ ແຕ່ກຳລັງຕ້ອງການແຮງງານລາວອະ ກຳລັງຕ້ອງການແຮງງານລາວເຂົ້າມາເຮັດງານ ເຂົ້າມາທົດແທນແຮງງານຂະເໝນຕອນນີ້ນະພີ່ນ້ອງ ຄືຢ່າໄປເຮັດໃຫ້ມັນເສຍ. ຄືຄຳວ່າປາຕົວດຽວເໝັນເນົ່າຄັບຂ້ອງ ຖ້າວັນນີ້ເຈົ້າໄປສ້າງໃນສິ່ງທີ່ບໍ່ດີໄວ້ ເກີດມັນເປັນຂ່າວໃຫຍ່ຂ່າວໂດ່ງດັງຂຶ້ນມາພີ່ນ້ອງ ແລ້ວຄົນອື່ນ ຄົນທີ່ຊື່ສັດ ຄົນທີ່ຫາເງິນດ້ວຍຄວາມບໍລິສຸດ ເຂົາຈະຊວຍໄປນຳ ແລ້ວຄົນທີ່ເອົາເຈົ້າມາຝາກ ເຂົາກໍເສຍໄປນຳອີກ. ແລ້ວລ່າສຸດເຂົາຮູ້ຈັກເບິດນະ ເຂົາຮູ້ຈັກເບິດ ເຂົາຕາມເບິດແລ້ວ ຮູ້ຈັກຊື່ພໍ່ຊື່ແມ່ນະ ຢູ່ບ້ານໃດ ເມືອງໃດ ແຂວງໃດ ເຂົາຮູ້ຈັກເບິດ ເຂົາແຮ່ງຕາມໄດ້ງ່າຍພີ່ນ້ອງ. ສະນັ້ນແລ້ວໃຫ້ກັບໂຕກັບໃຈ ເອົາຂອງໄປຄືນເຂົາພີ່ນ້ອງ ເອົາຂອງໄປຄືນເຂົານະ ແລ້ວກໍໄປຂໍໂທດ ພີ່ນ້ອງ ເຂົາອາດຊິຍົກໂທດໃຫ້ ກໍຄືທີ່ເຂົາບອກຢູ່ເນາະ ເຈົ້ານາຍກໍປະກາດບອກຢູ່ວ່າ ຖ້າເອົາຂອງ ເອົາໂທລະສັບໄປຄືນເຂົາ ເຂົາຊິໄປຖອນແຈ້ງຄວາມ. ຖ້າໃນເມື່ອເຂົາຖອນແຈ້ງຄວາມແລ້ວ ກໍອາດຊິແບບ ບໍ່ໄດ້ມີການດຳເນີນຄະດີອີ່ຫຍັງກໍໄດ້. ອັນນີ້ມັນກໍຢູ່ທີ່ເຈົ້ານາຍອີກ ຖ້າວ່າເຈົ້ານາຍບໍ່ເອົາຂອກບໍ່ເອົາຄວາມແຫຼະ ພີ່ນ້ອງ ເຈົ້າກໍອາດຊິລອດ. ແຕ່ຖ້າເຈົ້າໜີແບບນີ້ຕໍ່ໄປ ເຂົາບໍ່ຖອນແຈ້ງຄວາມມື້ໜຶ່ງ ພີ່ນ້ອງ ຫຼືວ່າຖ້າເຈົ້າໜີກັບບ້ານ ເຈົ້າອາດຊິບໍ່ມີສິດເຂົ້າມາໃນປະເທດໄທເລີຍກໍໄດ້ນະ. ອັນນີ້ບ່າວລຳກໍຂໍຝາກເຕືອນແຮງງານລາວເຮົາທຸກຄົນ ຖ້າວ່າຢາກມາຕັ້ງໃຈຫາເງິນຫາຄຳເນາະ ສົ່ງໃຫ້ພໍ່ໃຫ້ແມ່ຢູ່ບ້ານ ກໍໃຫ້ຕັ້ງໃຈເຮັດ ຕັ້ງໃຈທຳ ຕັ້ງໃຈຫາ ຕັ້ງໃຈສ້າງເນາະ ຢ່າມາລັກເລັກຂະໂມຍນ້ອຍພີ່ນ້ອງ ມັນບໍ່ຈົບ ມັນບໍ່ງາມພີ່ນ້ອງ ມັນຊິເຮັດໃຫ້ຄົນອື່ນເສຍໄປນຳ. ເຊົາຊະ ຍິ່ງເຂົາຮູ້ຈັກ ເຂົາຮູ້ຈັກຊື່ບ້ານ ເຂົາຮູ້ຈັກຊື່ພໍ່ຊື່ແມ່ ມັນຍິ່ງງ່າຍຖ້າເຂົາຢາກຕາມ. ເຊົາຊະນະພີ່ນ້ອງ. ຟັງແລ້ວຄິດເຫັນກັນແບບໃດກໍສາມາດຄອມເມັນກັນເຂົ້າມາໄດ້ນະຄັບຜົມເນາະ ຄອມເມັນກັນເຂົ້າມາໄດ້ພີ່ນ້ອງ ຕິຊົມກັນໄດ້ນະ ຖ້າບ່າວລຳໄດ້ເວົ້າອັນໃດຜິດພາດກໍໄດ້ ແຕ່ວ່າບ່າວລຳເບິ່ງແລ້ວກໍບໍ່ຄ່ອຍໂອເຄປານໃດລະ ກັບເລື່ອງທີ່ແບບນີ້ນະຄັບຜົມເນາະ. ຈັ່ງໃດກໍຂໍຂອບຄຸນພີ່ນ້ອງນະຄັບຜົມເນາະ ທີ່ຕິດຕາມຮັບຊົມຄລິບນະຄັບເນາະ. ສຳລັບຄລິບນີ້ນະຄັບ ບ່າວລຳກໍຈະຂໍຝາກໄວ້ພຽງເທົ່ານີ້ເດີ. ຂໍຂອບມົກຂອບໃຈພີ່ນ້ອງທີ່ຕິດຕາມຮັບຊົມຄລິບ.